ເປັນຈັ່ງໃດ ຫຼັງຈາກທີ່ໄປເບິ່ງດິນເບິ່ງດອນ ມັກຢູ່ບໍ່? ຢູ່ໄດ້ບໍ່? ເບິ່ງກ່ອນ ເບິ່ງກ່ອນ ເບິ່ງຊະກ່ອນ. ອໍ ຖ້າໃຫ້ເລືອກລະຫວ່າງຢູ່ຫ່າງຄົນກັບຢູ່ຜູ້ດຽວນີ້ ຊິເລືອກໂຕໃດ? ຢູ່ໃກ້ຄົນໂພດ. ຢູ່ໃກ້ຄົນໂພດບໍ່ນະ? ແມ່ນ. ອໍ ຢາກຢູ່ຫ່າງຈັ່ງໃດຊະ? ເຊິ່ງມື້ວານນີ້ກໍຝົນຕົກ ເຊິ່ງມື້ນີ້ກໍຕົກອີກແລ້ວເນາະພີ່ນ້ອງເນາະ. ໄປເບິ່ງດິນເບິ່ງດອນກໍ ໂອ້ ລາຄາກໍແພງພໍສົມຄວນເດ້ພີ່ນ້ອງເອີຍ. ເທົ່າທີ່ໄປເບິ່ງກະໂອເຄເນາະພີ່ນ້ອງ. ກະຊັ້ນກະຈະເຂົ້າໄປທາງກະທ່ອມທາງອ້າຍສິງເພິ່ນກ່ອນ ໄປຖາມຄວາມຮູ້ສຶກເພິ່ນກ່ອນເນາະພີ່ນ້ອງ ວ່າເປັນຈັ່ງໃດເນາະ. ໂອ້ ລົມຝົນກໍເລີ່ມມາແລ້ວໄດ໋ພີ່ນ້ອງເອີຍ. ວ້າໂທ້ ປະດັງປຸງຕັ້ງປຸງຕັ້ງມາແລ້ວເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຍັງຢູ່ກະທ່ອມຂອງອ້າຍສິງເພິ່ນອີກຄືເກົ່າເນາະພີ່ນ້ອງເນາະ. ກໍຫຼັງຈາກທີ່ພາພໍ່ແມ່ພີ່ນ້ອງ FC ໄປເບິ່ງດິນເບິ່ງດອນເນາະພີ່ນ້ອງເນາະ ກໍໄດ້ຮູ້ລາຄາເປັນຄ່າວໆແລ້ວເນາະພີ່ນ້ອງເນາະ ວ່າ 15 ຄູນ 20 ນີ້ພີ່ນ້ອງ ກໍຕົກຢູ່ປະມານ 60,000 ບາດເນາະພີ່ນ້ອງ. ກໍຖ້າຖາມວ່າແພງບໍ່ ກໍ ໂອ້ ແພງພໍສົມຄວນພີ່ນ້ອງເນາະ ໜັກໜາພໍສົມຄວນຢູ່ເນາະພີ່ນ້ອງ ໃນລາຄານີ້. ແຕ່ກະທາງເຮົາກໍຍັງບໍ່ໄດ້ຕົກລົງວ່າຊິເອົາດອກພີ່ນ້ອງ ກໍແຄ່ແບບວ່າໄປຖາມຄ່າວໆເບິ່ງເນາະພີ່ນ້ອງ. ຫຼັງຈາກນັ້ນກໍບາງທີກໍອາດຈະໄປຕໍ່ລົງ ຕໍ່ລາຄານຳເຈົ້າຂອງທີ່ຫັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍນີ້ແຫຼະ ຜູ້ໃຫຍ່ໃຈດີເພິ່ນກໍເບິ່ງແລ້ວເພິ່ນກໍຮູ້ເນາະພີ່ນ້ອງວ່າລາຄາເທົ່ານັ້ນເທົ່ານີ້ ແລ້ວເຮົາກໍນີ້ແຫຼະຈະໄດ້ບອກເພິ່ນເນາະພີ່ນ້ອງເນາະ. ກໍຄືງົບປະມານນີ້ກໍຍັງບໍ່ໄດ້ມີເດ້ພີ່ນ້ອງ ທາງບ່າວແອນກໍ ແລ້ວກໍທາງບ່າວແຊນເພິ່ນກໍຍັງບໍ່ທັນມີດອກພີ່ນ້ອງ. ກໍແຄ່ແບບວ່າທາງຜູ້ໃຫຍ່ໃຈດີໃຫ້ໄປເບິ່ງ ໄປຊອກຫາວ່າໃນລາຄານັ້ນລາຄານີ້ ເພິ່ນກໍຈະໄດ້ຮູ້ຫັ້ນນະພີ່ນ້ອງເນາະ. ກໍມີແຕ່ວ່າຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກສົມທົບທຶນບໍ່ເນາະພີ່ນ້ອງ ຜູ້ລະພັນ ສອງພັນ ຜູ້ລະເທົ່າໃດກໍແລ້ວແຕ່ເນາະພີ່ນ້ອງເນາະ. ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນແຫຼະເນາະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ກໍຊັ້ນບ່າວແອນກໍຈະໄດ້ເຂົ້າໄປຖາມຄວາມຮູ້ສຶກຂອງອ້າຍສິງເພິ່ນກ່ອນວ່າ ດີໃຈບໍ່ ຫຼັງຈາກທີ່ພາໄປເບິ່ງດິນເບິ່ງດອນ ຫຼືວ່າຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ກ່ອນຈະເຂົ້າໄປຫາທາງອ້າຍສິງ ກໍບ່າວແອນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ເດີນທາງຕະຫຼອດປອດໄພ ຈະເລີນລ່ຳລວຍເບິດສູ່ຄູ່ສູ່ຄົນຫັ້ນແຫຼະເນາະພີ່ນ້ອງ. ການງານກໍໄດ້ ເອົ້າ ພີ່ນ້ອງເອີຍ ກະຊັ້ນກະເຂົ້າໄປຫາເພິ່ນກ່ອນເນາະພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ຟ້າລົມຝົນຕົກມາອີກແລ້ວໄດ໋ບາດນີ້ພຸ້ນ. ອໍ ໂຕ ຫຼັງຈາກທີ່ຊື້ດິນຊື້ດອນ ຫຼືວ່າເບິ່ງດິນເບິ່ງດອນມາ ເພາະວ່າອ້າຍສິງໄດ້ຮັບໂຊກອີກແລ້ວ ຝົນມາອີກແລ້ວພີ່ນ້ອງເອີຍ. ປ້າ ມືດຄຶ້ມຂະໜາດພຸ້ນ. ໂທ້ ພຸ້ນ ຊິເມືອທັນຢູ່ບໍ່ ບ່າວແອນກໍໄດ້. ພີ້ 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 ມາຫາຟືນພີ້ ພີ້. ປ້າໂທ້ ຫາຟືນຍາມຝົນຕົກເລີຍພີ່ນ້ອງເອີຍ. ພີ້ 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 ປ້າໂທ້ ມາຫາຟືນ. ພີ້ ຢູ່ນອກພີ້ ມາຫາຟືນພີ້. ປ້າ ມາຫາຟືນ ຫາຟືນ ຝົນຊິຕົກແລ້ວ ຕຽມຂອງໄວ້ກ່ອນວ່າ ດຽວຝົນຕົກເພິ່ນຈະ ນີ້ແຫຼະ ບໍ່ໄດ້ອັນຟືນດັງໄຟເດ້ພີ່ນ້ອງເອີຍ. ນີ້ແຫຼະ ໂທ້ ຫາຟືນເນາະພີ່ນ້ອງ. ພີ່ນ້ອງເອີຍ ທາງອ້າຍສິງລາວກະກູ້ໄຟໂຊລາເຊວແລ້ວ ເພາະວ່າຝົນຕົກ ຟ້າຊິລົງແລ້ວເນາະພີ່ນ້ອງ. ຮ້ອງມາຄຶ້ມຄ່ຳ ຄຶ້ມຄ່ຳມາອີກແລ້ວພີ່ນ້ອງເອີຍ. ຄັນຄ່ຳມາລະເລີ່ມມືດ ເລີ່ມອັນນັ້ນໂລດໄດ໋ພີ່ນ້ອງເອີຍ. ນີ້ເດ້ ຜູ້ ວານນີ້ກໍປະມານຊ່ຳນີ້ແຫຼະ ກໍຕົກມາຈາກເນາະ. ເຊິ່ງມື້ນີ້ກໍ ໂອ້ ໜ້າຈະສະດວກສະບາຍຢູ່ ເພາະວ່າທາງບ່າວແຊນເພິ່ນຊື້ອັນນີ້ມາກວບອີກແລ້ວ ກໍຊິລົງມາລອງອີກແລ້ວໄດ໋ພີ່ນ້ອງເອີຍ. ຜູ້ ຄວັນມາອີກແລ້ວ ຊິລົງມາລອງອີກແລ້ວມື້ນີ້ກະ. ດຽວຈະເຂົ້າໄປຖາມຄວາມຮູ້ສຶກຂອງອ້າຍສິງເພິ່ນເນາະພີ່ນ້ອງ ຫຼັງຈາກທີ່ນີ້ແຫຼະ ພາອ້າຍສິງໄປເບິ່ງທີ່ດິນທີ່ດອນວ່າເພິ່ນມັກບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ມັກເນາະພີ່ນ້ອງເນາະ. ເທົ່າທີ່ຖາມເພິ່ນຄ່າວໆມື້ກີ້ນີ້ ເພິ່ນກໍວ່າມັກຢູ່ ເພິ່ນວ່າຢູ່ໄດ້ ຖ້າໃຫ້ເລືອກລະຫວ່າງຢູ່ໃກ້ຄົນກັບຢູ່ແບບຫ່າງໆຄົນ ເພິ່ນເລືອກຢູ່ຄົນດຽວເນາະພີ່ນ້ອງ. ກໍຄືໃນຫັ້ນມັນກໍບໍ່ແມ່ນວ່າບໍ່ມີບ້ານຄົນພີ່ນ້ອງ ກໍມີເຈົ້າຂອງດິນຜູ້ເພິ່ນຊິຂາຍ ເພິ່ນກໍມີເຮືອນມີຊານ ເຮັດເຮືອນເຮັດຊານຢູ່ຫັ້ນ ຕິດກັບບ່າວສິງປະມານ 20 ແມັດນີ້ແຫຼະພີ່ນ້ອງ ຫຼືວ່າ 30 ແມັດຫັ້ນແຫຼະ ບໍ່ໄດ້ໄກນະພີ່ນ້ອງເນາະ. ເຂົ້າໄປເບິ່ງເພິ່ນກ່ອນ ທາງອ້າຍສິງກັນເນາະພີ່ນ້ອງເນາະ. ນີ້ແຫຼະ ທາງບ່າວແຊນເພິ່ນກໍຊື້ມາຂັງ. ໂອ້ ວານນີ້ບ່າວແອນກັນນີ້ແຫຼະ ຈູດຂີ້ເຫຍື້ອຂີ້ຫຍຸກໃນນີ້ນະພີ່ນ້ອງເນາະ ໃຫ້ມັນ ສະອົງສະອາດ ແປ້ນຫູແປ້ນຕາຫັ້ນແຫຼະ ເວົ້າງ່າຍກໍໄດ້. ນີ້ມັນກໍສະອາດສະອ້ານ ເວລາທີ່ເຮົາມາກໍ ໂອ້ ສະດວກສະບາຍເດ້ພີ່ນ້ອງເອີຍ. ນີ້ ຍາມຝົນຕົກກໍພັບນີ້ລົງມາປຶບປັບແລ້ວໄດ້ພີ່ນ້ອງ ສະດວກສະບາຍຂຶ້ນກວ່າເກົ່າຢູ່ເດ້. ດຽວເຂົ້າໄປຫາທາງອ້າຍສິງເພິ່ນກ່ອນ. ອ້າວ ສະບາຍດີອ້າຍສິງ. ກິນເຂົ້າທ່ຽງຢູ່ບໍ່ມື້ນີ້ນະ? ໂອ້ຍ ບໍ່ໄດ້ກິນຄືເກົ່າ. ແມ່ນ. ໂອ້ ກິນຄາບດຽວຄືເກົ່າເນາະພີ່ນ້ອງ. ບໍ່ຢາກບໍ່ ຫຼືວ່າຈັ່ງໃດ? ມັນຍັງບໍ່ຄ່ອຍຢາກ. ເປັນນຳເຮົາເຄີຍອົດມານີ້ເນາະ. ແມ່ນ. ມັນຊິນກັບອາການທີ່ບໍ່ຄ່ອຍກິນເຂົ້າກິນນ້ຳ ບໍ່ຢາກເຂົ້າຢາກນ້ຳ. ບາງຄົນກໍວ່າອ້າຍສິງນະເປັນກະເພາະວ່າ ຈຶ່ງບໍ່ຢາກເຂົ້າ. ບາງຄົນກໍວ່າກະເພາະນ້ອຍ ກໍເລີຍເຮັດໃຫ້ບໍ່ຢາກເຂົ້າຢາກນ້ຳ. ເປັນຈັ່ງໃດ ຫຼັງຈາກທີ່ໄປເບິ່ງດິນເບິ່ງດອນ ມັກຢູ່ບໍ່? ຢູ່ໄດ້ບໍ່? ເບິ່ງກ່ອນ. ເບິ່ງກ່ອນ. ເບິ່ງຊະກ່ອນ. ອໍ ຖ້າໃຫ້ເລືອກລະຫວ່າງຢູ່ຫ່າງຄົນກັບຢູ່ຜູ້ດຽວນີ້ ຊິເລືອກຕົວໃດ? ຢູ່ໃກ້ຄົນໂພດ. ຢູ່ໃກ້ຄົນໂພດບໍ່ນະ? ແມ່ນ. ອໍ ຢາກຢູ່ຫ່າງຈັ່ງໃດຊະ? ຫ່າງຊ່ຳນີ້ນີ້ບໍ່? ແມ່ນ. ອໍ ຢູ່ໃກ້ຄົນກໍແຮ່ງດີແລ້ວວ່າ ຈັ່ງມີໝູ່ມີຄູ່ ບໍ່ຢ້ານຜີ. ຢູ່ຜູ້ດຽວບໍ່ຢ້ານນະຜີ? ບໍ່ຢ້ານແຫຼະ. ບໍ່ຢ້ານ. ເຄີຍເຫັນບໍ່ຜີ? ບໍ່ເຄີຍເຫັນແລ້ວ. ບໍ່ເຄີຍເຫັນ. ແມ່ນ. ຊິໄປຢູ່ຈັ່ງໃດຊະວ່າ ຈັ່ງນັ້ນຍັງວ່າໃກ້ຄົນ. ຂ້ອຍຄິດວ່າບໍ່ໃກ້ເດ້ຊັ້ນນະ ເພິ່ນກໍຢູ່ລຸ່ມ ເຈົ້າກໍຢູ່ເທິງ. ມັກຢູ່ແບບຄົນດຽວເນາະ. ແບບວ່າທາງອ້າຍສິງເພິ່ນນີ້ມັກຢູ່ຄົນດຽວ ບໍ່ມັກຢູ່ຫຼາຍຄູ່ຫຼາຍຄົນ. ຂຶ້ນກັບອາການທີ່ແບບວ່າ ເພິ່ນເຄີຍຢູ່ຄົນດຽວມາຕະຫຼອດ ເພິ່ນກະຊິນແບບວ່ານີ້ເນາະພີ່ນ້ອງ. ບາງທີຢູ່ຫຼາຍຄົນແລ້ວມັນເຮັດໃຫ້ອຶດອັດກໍໄດ້ເນາະ. ຝົນກໍຊິຕົກມາອີກແລ້ວໃດ໋. ມື້ນີ້ຄືຈະບໍ່ປຽກແລ້ວເນາະ ມື້ນີ້ເຮັດຄັກແລ້ວໃດ໋ນີ້. ວານນີ້ປຽກເບິດ ແຕ່ວ່າມື້ນີ້ ໂອ້ ຄິດວ່າບໍ່ປຽກແລ້ວແຫຼະ. ບ່ອນດັງຟືນດັງໄຟກະສະດວກສະບາຍແຫຼະ ຢູ່ບ່ອນນີ້. ສະແດງວ່າ ໂອ້ ຊີວິດອ້າຍສິງນີ້ກະດີຂຶ້ນຫຼາຍ. ປາ ສົ້ມຜັກກະຍັງບໍ່ໄດ້ກິນ. ຍັງ. ບູດແລ້ວປານນີ້ນະ. ຍັງບໍ່ບູດດອກ. ສົ້ມແຮງແລ້ວ ສອງມື້ແລ້ວ. ຄືປີ້ງກົງປີ້ງໄກ່ກະເບິດບໍ່ ຫຼືວ່າຍັງຄືເກົ່າ? ກະ ຍັງ. ຍັງ. ໂອ້ ເປັນຄົນບໍ່ຄ່ອຍມັກກິນຜົນລະໄມ້ນີ້ກະ ແຕ່ວານນີ້ກະຍັງບໍ່ໄດ້ກິນ. ແມ່ນ. ບໍ່ແມ່ນມັນເນົ່າເບິດແລ້ວບໍ່ຈັກ ຄືບໍ່ກິນແດ່? ກິນຢູ່. ກິນຢູ່ ແຕ່ກິນບໍ່ຫຼາຍ. ແມ່ນ. ທາງເອື້ອຍບຸນຊື້ໃຫ້ເພິ່ນແຕ່ມື້ວານນີ້ ພີ່ນ້ອງ ກະຍັງຢູ່ຄືເກົ່າ. ເປັນຄົນທີ່ບໍ່ຄ່ອຍມັກຂອງຢູ່ຂອງກິນປານໃດ ກິນຫຍັງກະກິນໄປເນາະພີ່ນ້ອງ ແບບຄົນງ່າຍໆເນາະ ວ່າຊັ້ນຊະ. ຄືຊີ້ນແຫ້ງເພິ່ນກໍ ອັນນີ້ຍັງຄືເກົ່າ ຍັງບໍ່ໄດ້ປີ້ງຊ້ຳ. ປາກະປ໋ອງກໍຍັງບໍ່ໄດ້ກິນ. ໝີ່ກະກິນເລັກໆນ້ອຍໆເນາະພີ່ນ້ອງ. ເພິ່ນບໍ່ຫິວເນາະພີ່ນ້ອງ. ກາງຄືນກໍຈູດຢູ່ບໍ່ ຢາອຸ່ນຍຸງນີ້? ຈູດຢູ່ໃດ໋. ຈູດ. ບໍ່ໄດ້ກາງເຕັນບໍ່ຄືນນີ້? ກາງຢູ່. ກາງ ແລ້ວກໍຈູດພ້ອມ. ແມ່ນ. ກາງເຕັນຊິຈູດເຮັດຫຍັງ ມັນເຂົ້າບໍ່ໄດ້ດອກຍຸງນະ. ຝົນຕົກຟ້າລົງ ຄັນມີໂຄມກໍຈະໄປກ້ານຂຽດຢູ່ບໍ່? ໄປຢູ່. ກະເຄີຍກ້ານບໍ່ ກົບຂຽດ? ເຄີຍ ຄັນມີໂຄມໄປກ້ານຢູ່. ຄັນໄປກ້ານບັດຍາກນຳເຄື່ອງຂອງຢູ່ໄດ໋ບັດນີ້ເນາະ. ແມ່ນ. ເຄື່ອງຂອງກໍຫຼາຍບັດນີ້ ເຮັດຈັ່ງໃດດີພີ່ນ້ອງເອີຍ. ກໍຈັກແຫຼະ ໄປໃກ້ໆ ບໍລິເວນໃກ້ໆນີ້. ແມ່ນ. ໄປແລ້ວກໍມາຈອບເອົາ ຢ້ານເພິ່ນມາລັກເຄື່ອງລັກຂອງໄດ໋ ຫຼາຍຢ່າງເດ້ເນາະ ຂອງມີຄ່ານີ້ກໍ ໂອ້ ໂຊລາຊອກໂຊລາເຊວກະ ມື້ນີ້ທາງບ່າວສິງເພິ່ນກະເອົາອອກໄປສາກໄວ້ຕັ້ງແຕ່ເຊົ້າໆ ແຕ່ 6 ໂມງພຸ້ນບໍ່ ຫຼືວ່າແຕ່ຈັກໂມງ? ຕັ້ງແຕ່ 6 ໂມງ. ໂອ້ ແຕ່ເຊົ້າໆເນາະ ກ່ອນບ່າວແອນຊິມາ ຍາມເຊົ້າໆເພິ່ນເອົາອອກໄປຕາກແລ້ວ. ມື້ແລງນີ້ໃຊ້ເປັນໃຊ້ ບໍ່ມີເບິດ. ເກັບໄຟໄດ້ຫຼາຍຢູ່ ຊ່ວງແລງໆນີ້ກໍໄດ້ ຖືວ່າຫຼາຍກວ່າວານນີ້ ເກັບຟົງເກັບໄຟກໍໄດ້. ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ມາຖາມຄວາມຮູ້ສຶກຂອງເພິ່ນ ວ່າເປັນຈັ່ງໃດ ຫຼັງຈາກທີ່ພາໄປເບິ່ງດິນເບິ່ງດອນ. ເພິ່ນວ່າຍັງໃກ້ຄົນ ຄືວ່າຢູ່ປ່າຢູ່ດອນ ຍັງວ່າໃກ້ຄົນ. ຖ້າໃຫ້ເລືອກ ເອົ້າ ຊິເລືອກບ່ອນໃດ? ສົມມຸດວ່າເຮົາຊື້ນີ້ ລອງເວົ້າເບິ່ງດູ ເລືອກບ່ອນໃດ? ກະເບິ່ງກ່ອນຫັ້ນນະ. ເບິ່ງກ່ອນເນາະ. ຍັງໃຫ້ຄຳຕອບບໍ່ໄດ້. ແມ່ນ. ດຽວໃຫ້ຄຳຕອບໄປພັດວ່າ ຊິວ່າປ່ຽນຈົງປ່ຽນໃຈເນາະ. ກໍມີແຕ່ວ່າເບິ່ງກ່ອນ ວ່າຢູ່ໄດ້ບໍ່ ຫຼືວ່າບໍ່ໄດ້. ກໍປະມານນີ້ແຫຼະເນາະພີ່ນ້ອງເນາະ. ກໍຖາມຄວາມຮູ້ສຶກເລັກໆນ້ອຍໆ ກໍຊິຖ່າຍບໍລິເວນຮອບໆ ກໍຊິໄດ້ເມືອແຫຼະ ທາງເຮົາກໍໄດ້ເນາະ. ເອົາ ກະຊັ້ນກະສະບາຍດີເດີຊິງເດີ. ຝົນຊິຕົກແຫຼະ ປາໂທ້ ພີ່ນ້ອງເອີຍ ເບິ່ງ ຝົນຊິຕົກແລ້ວກໍໄດ້. ນີ້ແຫຼະ ຟ້າດັງຄຶມຄ່ຳ ຄຶມຄ່ຳແລ້ວໄດ໋. ຟ້າຮ້ອງແຮງອີ່ຫຼີອີ່ຫຼໍ. ຝົນຕົກຮ່ຳຄືວານອີກບໍ່ຈັກ. ນີ້ແຫຼະ ໄປຖາມບ່າວແສນອີກຈັກເລັກຈັກນ້ອຍເນາະພີ່ນ້ອງ ກ່ອນຊິເມືອ. ຝົນຕົກຄືວານນີ້ກໍ ໂອ້ ເມືອກໍປຽກໄດ໋ນີ້. ວານນີ້ ໂອ້ ທັງເອົ້າທັງ ສະບາຍດີເດີບ່າວແສນ ບ່າວສາລີ. ໂດຍເນາະ. ສະບາຍດີພີ່ນ້ອງເອີຍ. ໂດຍ ໂດຍ. ຝົນມາອີກແລ້ວ ຮອດຍາມແລ້ວນີ້. ຫາກຕົກແລ້ວທາງນັ້ນນະ ເຊໂນເນາະ. ອັນທີ່ມັນຮ້ອນເນາະ ເອົ້ານີ້ ມັນເອົ້ານຳມັນນີ້ແຫຼະ ຝົນຕົກ ນີ້ໝ່ອງຝົນຕົກ. ແມ່ນ ໆ ມັນກໍເລີຍເອົ້າ. ທາງນັ້ນກໍຄືຊິຕົກ ເຂົາວ່າພຸ້ນ. ແຕ່ເຂດນີ້ອາດຈະບໍ່ຕົກ. ມື້ວານນີ້ມາທາງນັ້ນເນາະ ວານເນາະ. ແມ່ນ ມາທາງນັ້ນ. ມາທາງນັ້ນວານ ມື້ນີ້ມາທາງນີ້ບັດ. ມັນຊິມັດພະຍາງໃຫ້ລາວໜ້ອຍໜຶ່ງ ມັນດຶງລົງມາຊີ້ ຊິມັດອີກເລັກໆນ້ອຍໆເນາະ. ເພິ່ງເດ້. ລົມຍັງລະເພິ່ງຂຶ້ນ. ໂອ້ ມັນດັນມາແລ້ວ ຕຶມຕຳ ຕຶມຕຳເລີຍນີ້. ຄືມື້ກີ້ນີ້ກໍໄປຖາມເລື່ອງດິນເລື່ອງດອນເພິ່ນຫັ້ນແຫຼະ ໄປຖາມຄວາມຮູ້ສຶກຂອງເພິ່ນ. ວ່າແນວໃດບາດນີ້? ເພິ່ນວ່າ ໃກ້ຄົນແທ້ ເພິ່ນວ່າ. ຮະ? ອ້າວ ໃກ້ຄົນແທ້ວ່າ. ຍັງໃກ້ຄົນຢູ່ ຍັງໃກ້ຄົນຢູ່ວ່າ. ໂອ້ຍ ເຈົ້າກໍຢູ່ໃນບ້ານໃຫ້ໃກ້ຄົນແລ້ວເນາະ. ແມ່ນແຫຼະ. ຢູ່ຫັ້ນເນາະ ຖືວ່າມັນກໍໂອເຄເດ້ຢູ່ຫັ້ນເນາະ. ມີຄອບຄົວດຽວໜຶ່ງເນາະ. ມີແຕ່ຄອບຄົວເຈົ້າຄອງດິນຫັ້ນແຫຼະ ເຈົ້າຄອງທີ່. ດີແລ້ວເພິ່ນໃຫ້ໄປຢູ່ຫັ້ນນະ ຢູ່ໃກ້ເນາະ. FC ເພິ່ນວ່າໃກ້ຄົນກໍບໍ່ໄກເດ້ເນາະ ສຳລັບຂ້ອຍວ່າ ຕິດກັນເນາະ. ໄກຄົນຫຼືໃກ້ຄົນ? FC ວ່າໃກ້ຄົນ ແຕ່ວ່າຜູ້ນີ້ວ່າໄກຄົນ FC ເພິ່ນວ່າ ຜູ້ນີ້ເພິ່ນວ່າໃກ້ຄົນ. FC ເພິ່ນວ່າຫັ້ນນະ. ໂອ້ຍ ເຮົາກໍຕ້ອງຢູ່ນຳຄົນຫັ້ນແຫຼະເນາະ. ຄົນເຮົາກໍຕ້ອງຢູ່ນຳຄົນຫັ້ນແຫຼະ ພີ່ນ້ອງເອີຍ. ມັນກໍພໍດີພໍງາມເນາະ ຄັນຊິເວົ້າກໍໄດ້. ມັນຢູ່ໃນກາງປ່າກາງດົງ ບໍ່ໄດ້ມີຜູ້ໃດມາຂາຍເຮົາເດ້ເນາະ. ຊິໄປຊື້ຢູ່ພຸ້ນເນາະ ຢູ່ເລົ້າພຸ້ນ ຫ້ວຍ ເປັນໄປບໍ່ໄດ້ເດ້ເນາະ. ຄວາມເໝາະສົມ ຄືໝ່ອງນັ້ນກໍເໝາະທີ່ສຸດແລ້ວ. ເໝາະສົມ. ເຮົາຢູ່ໃກ້ບ້ານໃກ້ຫຍັງ ລາວແຮ່ງບໍ່ຢູ່ເດ້. ແມ່ນໆ. ໂດຍ. ເນາະ ລາວມັກຢູ່ແບບງຽບ ເປັນສະໄຕນີ້ຂອງລາວຫັ້ນນະ. ແຕ່ເຮົາຊື້ກໍຄືໝ່ອງຫັ້ນນະ ເໝາະແລ້ວ ເໝາະສົມສຸດເນາະ. ຄັນຊິໄປຢູ່ດິນຈັດສັນນີ້ແຮ່ງຢູ່ບໍ່ໄດ້. ແຕ່ວ່າລາຄາມັນກະ ໜັກບໍ່ເຈົ້າວ່າ? ຂ້ອຍຄິດວ່າໜັກ ເດ້. ເຮົາກໍຊິລອງຕໍ່ເພິ່ນຢູ່ ກໍບໍ່ວ່າດອກ ວ່າຊິເອົານັ້ນເດ້ນະ ແຕ່ວ່າລົດລົງມາກໍຈັກ 4-5 ໝື່ນໄດ້ບໍ່ນະ? 45,000 ບໍ່ເນາະ? 50,000. 50,000 ແລ້ວກໍລົດລົງມາໃຫ້ໄດ້ບໍ່? ຕ່າງຊ່ອຍກັນ ແລ້ວກໍບັດນີ້ເຮົາກໍສົມທົບກັນ ບັດນີ້ກໍຜູ້ໃດຜູ້ໜຶ່ງກໍບໍ່ໄດ້ພາວຊື້ປຸບປັບດອກ ພີ່ນ້ອງເນາະ. ກໍສົມມຸດວ່າເຮົາມີງົບເທົ່ານີ້ ເຮົາກໍມາແຈ້ງວ່າໄດ້ງົບເທົ່ານີ້ ມີເທົ່ານັ້ນເທົ່ານີ້ເນາະ. ມີເທົ່ານັ້ນເທົ່ານີ້ ສົມມຸດວ່າເຮົາໄດ້ງົບເທົ່ານີ້ ເຮົາກໍມາແຈ້ງເທົ່ານັ້ນເທົ່ານີ້ແຫຼະ. ໃຜມີກໍມາແຈ້ງຊີ້ນະ ຫຼາຍໆຄົນເນາະ. ເຮົາກໍຊິສົມທົບກັນຫັ້ນນະ ຄັນວ່າຜູ້ໜຶ່ງຜູ້ດຽວມັນກໍຊິໜັກຢູ່ຫັ້ນແຫຼະເນາະ. ເພາະວ່າຕອນນີ້ກໍມີງົບແລ້ວບໍ່ຊະ ບ່າວແສນ? ກໍຄືຂ້ອຍເວົ້າ ເຄີຍເວົ້າຫັ້ນແຫຼະ ກໍຍັງບໍ່ທັນໄດ້ມີ. ກໍມີແຕ່ວ່າຜູ້ໃຫຍ່ເພິ່ນມອບງານໃຫ້ເບິ່ງຄືວ່າຫັ້ນແຫຼະເນາະ. ເພິ່ນບອກໃຫ້ວ່າໃຫ້ຖາມ. ແມ່ນ. ແຕ່ວ່າບັດນີ້ເຮົາຖາມ ເຮົາກໍຕ້ອງຖາມວ່າລາຄາມັນນີ້ມັນເທົ່າໃດ ແມ່ນບໍ່ລະ? ໂດຍ. ບັດນີ້ຄືເຮົາເອງກໍ ເຮົາກໍບໍ່ຮູ້ວ່າເພິ່ນຊິຊ່ອຍໄດ້ສ່ຳໃດ. ສົມມຸດວ່າລາຄາມັນສູງກໍ ມັນກໍອີງຕາມຄືກັນເນາະ. ແມ່ນຢູ່ວ່າເພິ່ນໃຫ້ຖາມ ກໍບາງເທື່ອມັນເກີນກຳລັງ ເພິ່ນກໍອາດຈະຊ່ອຍບໍ່ໄດ້ຫຼາຍເທົ່າທີ່ເຮົາຕ້ອງການກໍມີຫັ້ນນະ. ແມ່ນ ແມ່ນ. ອາດຈະເຮັດແບບສົມທົບກັນຫັ້ນນະ ຄື ໂດຍ ເຮົານັ້ນແຫຼະນະ ມັນຈັ່ງບໍ່ແພ້ ມັນຈັ່ງແບບວ່າພໍໄຫວເນາະ. ກໍມີແຕ່ວ່າເຮົາຮູ້ລາຄາຄ່າວໆນີ້ກໍແບບວ່າໄປແຈ້ງເພິ່ນເນາະວ່າ ເທົ່ານັ້ນເທົ່ານີ້ ກໍແມ່ໄຫວບໍ່ ຈັ່ງຊັ້ນຈັ່ງຊີ້ເນາະ. ກໍໄປຊີ້ແຫຼະເນາະ ພີ່ນ້ອງເນາະ. ສົມທົບກັນຄືວ່າແຊນເວົ້າແຫຼະ ຖ້າວ່າເຮົາແຖວໃນເຂດນີ້ນະ ຖ້າເຮົາຊິໄປຫາຊື້ທີ່ 10 ປາຍລ້ານ 10 ກວ່າລ້ານນີ້ ກໍຄືແຖວໜອງອາເບີຍນະ ບໍ່ມີເນາະ. ບໍ່ມີ ບໍ່ມີ ມັນບໍ່ໄດ້ ມັນກໍຄົນລະເລື່ອງກັນເດ້ກັບເຂດທີ່ເຮົາໄປ ເພາະ ອັນນັ້ນມັນເຂດນອກແຮງເນາະ. ມັນເຂດນອກແຮງ ມັນເຂດຊົນນະບົດ. ແມ່ນ ແມ່ນ. ຄືເຂດແຖວວ່າແຖວໃນກຸ່ມເຂດຂອບເຂດນີ້ນະ ມັນບໍ່ແມ່ນ ຊານເມືອງວ່າຊັ້ນຊະ. ເປັນຊານເມືອງແບບວ່າເນາະ ແມ່ນ ເປັນຊານເມືອງໄປ ຊານເມືອງ ພີ່ນ້ອງເອີຍ ລາຄາມັນກະຊິແພງແດ່ຫັ້ນນະ. ນີ້ແຫຼະເນາະ ພີ່ນ້ອງ. ເພາະວ່າສ່ວນຫຼາຍທີມງານເພິ່ນພາກັນຊື້ດິນເຂດນີ້ກະມີ ມີແຕ່ຫຼັກນີ້ຂຶ້ນໄປ ຫຼັກຫ້າ ຫຼັກຫົກເນາະ ຫຼັກຫ້າ ຫຼັກຫົກ ຄືແຖວນັ້ນກະ ສະເພາະນ້ອງອຶ່ງກະປະມານເທົ່າໃດກໍເພິ່ນຊື້ກັນນະ 40,000 ປາຍບໍ່ 50,000 ບໍ່ 50,000 ນີ້ແຫຼະ. ກະເພິ່ນກະຫຼາຍຄົນໄປຊີ້ແຫຼະ ສົມທົບກັນ ບໍ່ວ່າດອກວ່າຊິ ຜູ້ລະພັນສອງພັນເນາະ. ຜູ້ໃດມີເທົ່າໃດກໍມາແຈ້ງກັນ ຊີ້ ຂ້ອຍມີຫ້າ ເຈົ້າມີ 10 ເນາະ. ກໍບໍ່ວ່າວ່າຊິຜູ້ໜຶ່ງຜູ້ດຽວເນາະ. ຜູ້ລະພັນສອງພັນກະແປວ່າ ສົມມຸດຜູ້ໜຶ່ງໄດ້ກະ ສົມມຸດວ່າບ່າວແຊນເນາະ ເປັນຄົນທີ່ເຮັດເລື່ອງນີ້ເນາະ ຫຼືວ່າເປັນຄົນທີ່ເກັບກຳເລື່ອງນີ້ ກະເອົາມາມອບໃຫ້ບ່າວແຊນກໍໄດ້ເນາະ. ກໍບໍ່ມອບກໍໄດ້ ມີແຕ່ວ່າມາແຈ້ງວ່າ ນຳຂ້ອຍມີໂຕນີ້ ນຳຂ້ອຍມີໂຕນີ້ ນຳຜູ້ໜຶ່ງມີໂຕນີ້ ແລ້ວເຮົາມາ ເຮົາມາລວມວ່າມັນຄົບເນາະ. ທີ່ໄລ່ເຫັນແລ້ວນຳຜູ້ນີ້ມີໂຕນີ້ ແຕ່ມື້ຈ່າຍແລ້ວເຮົາກະໃຫ້ເພິ່ນເລີຍ ຂ້ອຍເອົາມາຈົກຊ່ອຍກັນກໍໄດ້ເນາະ. ແມ່ນໆ ບໍ່ ກໍບໍ່ວ່າມັນມາມອບໃຫ້ບ່າວແຊນ ບໍ່ເອົາໄວ້ນັ້ນກໍໄດ້ ມີແຕ່ວ່າສົມມຸດວ່າຂ້ອຍມີໂຕນີ້ ຂ້ອຍກໍເກັບໄວ້ ກໍມັນຮອດມື້ເຮົາ ເຮົາພໍແລ້ວກະເຮົາກະມາ ຜູ້ນັ້ນຜູ້ນີ້ມີເທົ່າໃດກະເຮົາກະຈົກ ຈັ່ງແຈ້ງກັນໃຫ້ມານັດມາເຈີກັນເນາະ. ສົມທົບກັນເນາະ ແບບນີ້ສົມທົບກັນ ແບບນັ້ນແຫຼະພີ່ນ້ອງເອີຍ. ຄັນບ່າວແຊນຄິດວ່າຈັ່ງຊັ້ນນະ ກໍວ່າທາງໜຶ່ງທາງດຽວມັນກະຊິໜັກຄືກັນແຫຼະເນາະ. ໜັກແຫຼະເນາະ. ເງິນຫ້າຫົກໝື່ນມັນກະບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ. ເຈົ້ານັ້ນເພິ່ນວ່າເຮັດກະຕອບກະແຕັບໄປອີກເນາະ ບາດໂທ້. ບັດນີ້ກະ ບັດນີ້ເພິ່ນໃຫ້ ມັນໃຫ້ ເພິ່ນໃຫ້ຊິໄດ້ເປັນເລດເງິນບາດບັດນີ້. ສົມມຸດເພິ່ນເງິນກີບເພິ່ນກໍຊິບໍ່ເອົາເດ້ບັດເນາະ. ເຂົາເອົາເງິນກີບກໍຕ້ອງໄດ້ເລດສູງອີກບັດນີ້. ສົມມຸດ 65 ເພິ່ນໄດ້ 70 ເນາະ. ໂອ້ ໜັກຂຶ້ນໄປໄດ໋ນີ້. ສົມມຸດວ່າ 65 ເພິ່ນໄດ້ 70 ສົມມຸດວ່າ 50 ປາຍເພິ່ນກໍໄດ້ 60 ປາຍຄືເກົ່າບັດນີ້. ແມ່ນແຫຼະ. ມັນກໍເປັນນັ້ນ ມັນກະ ມັນບໍ່ຄືມັນເປັນເງິນບາດວ່ານະ ມັນກະອີງຕາມ ເນາະ. ກໍເຫດຜົນທີ່ມັນແພງກັນນີ້ແຫຼະ ຕິດຖະໜົນເນາະພີ່ນ້ອງ ນີ້ເດ້ ນີ້ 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 ກໍຄືໂຕນີ້ມັນແພງເດ້ ໂຕນີ້ກໍຄືວ່າ 20 ຄູນໄປແລ້ວກໍຕົກ 200,000 ປາຍພຸ້ນເດ້. 200,000 ປາຍເນາະ. ໂຫດຢູ່. 20 ຄູນ 30 ບໍ່ລະວ່າ 260,000. ເອົາ ຖືວ່າແພງຢູ່ເດ້ນີ້. ຮະ? 20 ຄູນ 100. 20 ຄູນ 100 ບໍ່? 20 ຄູນ 100 ກໍຄືແບບວ່າຈາກໜ້າທາງນີ້ 20 ແລ້ວ ຄວາມຍາວ 100 ຍິງຍາວ 100 ແມັດເນາະພີ່ນ້ອງ. ຂະໜາດທາງ 20 ນີ້ກໍບໍ່ຢາກກວ້າງປານໃດເນາະ ໄດ້ຈັກ 40 ເນາະ 40 ອັນ 20 100 ແຕ່ມັນຊິຍາວບັດນີ້. ແມ່ນ ຍາວ ແສນປາຍ ໂອ້ ມັນກໍບໍ່ໄຫວແລ້ວ ເຮົາກໍໄຄຢູ່ ເພິ່ນມີຕົວແບ່ງໃຫ້ເຮົາຢູ່ເດ້. ແມ່ນໆ ເພິ່ນກໍໄປເອົາຢູ່ໂຊນໃນເນາະ. ກໍໂອເຄຢູ່ ຕາມທີ່ເຮົາໃສ່ເບິ່ງກະ ຕາມທີ່ເຮົາເບິ່ງກະມັນກະເໝາະຢູ່ເດ້. ເໝາະ ເໝາະ ຢູ່ໃກ້ໆນະ ກໍບໍ່ໄດ້ໄກປານໃດຢູ່ນີ້. ຈາກນີ້ ຈາກທາງເຂົ້າໄປກະປະມານ 60-70 ແມັດເນາະ. ເຮົາໃນໃຈເຮົາກໍຢາກໄດ້ຢູ່ນີ້ແຫຼະ ຄັນເຮົາຊິໄປຫາໝ່ອງອື່ນໝ່ອງໄກກະ ມັນກະຊິກາຍເປັນອັນຫຍຸ້ງຍາກອີກນະ. ແມ່ນ. ມີແຕ່ວ່າເຮົາເຫັນເໝາະຢູ່ນີ້ກະ ເພາະວ່າໜຶ່ງມາກະ ລາວກະຊິບໍ່ຄຸ້ນເຄີຍກັບສະຖານທີ່ ລາວກະຊິຍາກຄືເກົ່າແຫຼະ. ແມ່ນ ເພາະວ່າເພິ່ນເປັນຄົນພື້ນທີ່ແຖວນີ້ເນາະ ເພິ່ນກະເຄີຍຊິນກັບນີ້ ທາງບ້ານທາງເມືອງເຂົາເຈົ້າກະ ມັນກະ ລາວເອງລາວກໍຍັງຍອມຮັບຊີ້ແຫຼະນີ້ ຄັນຄືວ່າຜູ້ອື່ນເຂົາເຈົ້າບໍ່ໄດ້ຢາກເອົາໃຫ້ເດ້ນີ້. ແມ່ນ ເຈົ້າຄົນມາແຕ່ໃສ. ແມ່ນໆ ເຈົ້າຂອງທີ່ເພິ່ນກໍເວົ້າ ຄືລາວຮູ້ດີຢູ່ວ່າ ມັນເປັນຈັ່ງໃດນັ້ນນີ້ ແລ້ວກໍໃຫ້ຢູ່ແຫຼະເນາະ. ແມ່ນໆ ຢູ່ກໍຢູ່ໃກ້ລາວອີກຊ້ຳນະ ບໍ່ໄດ້ວ່າຢູ່ໝ່ອງອື່ນໝ່ອງໄກ. ຢູ່ດິນລາວເນາະ ໃກ້ເຮືອນລາວ. ວ່າໝ່ອງນີ້ ສົມມຸດວ່າ ເຮົາປຽບທຽບເນາະ ວ່າ ຮູ້ວ່າເຈົ້າບໍ່ດີ ຂ້ອຍບໍ່ໄດ້ຫຍັງມາຢູ່ເດ້. ແມ່ນແຫຼະ ເຈົ້ານັ້ນເພິ່ນວ່າ ຫຼັກຂອງຂ້ອຍເນາະ. ມັນບໍ່ແມ່ນວ່າ ກັບບໍ່ແບ່ງກັນດອກ ຄັນວ່າຄົນເຮົານະ ນີ້ຖືວ່າເພິ່ນກໍຮູ້ຈັກເດ້ວ່າ ເປັນຈັ່ງຊັ້ນຈັ່ງຊີ້ ມັນກະໃຫ້ກັນຢູ່ຫັ້ນນະ. ກໍຄືບ້ານອື່ນມັນກະ ການຕັດສິນໃຈມັນກະຍາກຢູ່ເດ້. ແມ່ນແຫຼະ. ອັນນີ້ຄົນໃກ້ຊິດກັນເອງມັນກະງ່າຍ ຄືວ່າໃນການຊື້ຫັ້ນຊື້ນີ້ກັນ ໃນການນັ້ນ ເປັນແລນເຮົາມັນກະງ່າຍ ສະດວກສະບາຍກວ່າກັນເນາະ ນະ. ເພິ່ນຮູ້ຈັກກັບຊື່ຄົນພື້ນທີ່ກໍຄືເວົ້າຫັ້ນແຫຼະເນາະ ງ່າຍຂຶ້ນເນາະພີ່ນ້ອງເນາະ. ເຈົ້າຄິດວ່າຈັ່ງໃດ? ເຈົ້າຄິດວ່າໂອເຄບໍ່? ຂ້ອຍກໍຄິດວ່າໂອເຄ ສຳລັບຂ້ອຍ ເພາະວ່າດິນມັນກໍສູງນະຫັ້ນ. ແມ່ນ. ເຮົາເອົາປ່ານ້ອຍໆ ເລັກໆ ນ້ອຍໆ ເຮົາກໍຕັ້ງໄດ້ເລີຍໄດ໋. ໄດ້. ບໍ່ໄດ້ຖົມດອກຖົມດິນເດ້. ບໍ່ໄດ້ໄປທາງອີ່ຫຍັງເລີຍເນາະ. ແມ່ນໆ. ທາງກໍເລັກໆ ນ້ອຍໆ. ທາງເລັກໆ ນ້ອຍໆ ເອົາຜ້າທາງອອກກໍໄດ້. ໂອ້ ຄັນວ່າຊິຊື້ຄຸກເພື່ອຖົມອີກ ເພື່ອເບີກອີກ ຫ້ວຍ ເບິດຫຼາຍລ້ານເຕີບເລີຍເນາະ. ອັນນີ້ກໍຖືວ່າເໝາະສົມ. ທຳມະດາຢູ່ ມັນແລ້ວບໍ່ໄດ້ເດ້. ມີແຕ່ໄປຢູ່ນະ ມີແຕ່ຍ້າຍໄປຢູ່. ຕຽງນີ້ລາວບໍ່ໃຫ້ເລີຍບໍ່ເນາະ? ເພິ່ນໜ້າຈະບໍ່ໃຫ້ດອກ. ບໍ່? ແມ່ນ. ຫຼືວ່າລາວຊິໃຫ້ບໍ່? ລອງຂໍເບິ່ງ. ບໍ່ໄດ້ ເນາະ ລອງເວົ້າຢູ່ ເອົາເນາະ ພົນລະມາກິນນີ້ນະ. ລອງຂໍເບິ່ງ. ໂອ້ ໃຫ້ຊະເດີນີ້ເດີນີ້ເນາະ. ນ້ອງເພິ່ນໄດ້ບໍ່ນີ້ວະ? ກໍຄືລາວກໍວ່າຊິມ້າງເຂົ້າໄປໃນແລ້ວໄດ໋. ຂ້ອຍຄິດວ່າລາວຊິບໍ່ໃຫ້ດອກ. ຄັນວ່າບໍ່ນັ້ນກໍເຮົາກໍຊື້ຕຽງມາອີກສອງໜ່ວຍ ແລ້ວກໍມາລຽງກັນ ແລ້ວກໍຕັ້ງເສົາເນາະ ແລ້ວກໍມຸງໄວ້ຄືເກົ່າຫັ້ນແຫຼະ. ກໍໃຫ້ຕັ້ງໂຕນີ້ໄປຄືເກົ່າເນາະ. ໃຫ້ຕັ້ງນີ້ຄືເກົ່າ ຕັ້ງເສົາຂຶ້ນຮອບຕຽງຫັ້ນ ແລ້ວກໍເຮັດເສົາກາງເອົາຫຍັງ ແລ້ວກໍເຮັດພໍໄດ້ມຸງໄວ້ຢູ່ກ່ອນ ໃຫ້ຊົງແບບດຽວກັນນີ້ແຫຼະ. ຢູ່ຊົ່ວຄາວເນາະ. ຊຸມຊາມມີກະຕ໊ອບດີໆ ທີ່ມັນແໜ້ນໜາສ່ຳບ້ານ ມັນກະໃຊ້ເວລາຢູ່ຫັ້ນແຫຼະພີ່ນ້ອງເນາະ ຄ່ອຍເປັນຄ່ອຍໄປເຮົາກະເນາະ. ນີ້ແຫຼະ ມັນການຕັດສິນໃຈເພື່ອບຸບບັບ ມັນກະກັບເງິນຄຳເຮົາແດ່ແຫຼະເນາະ ມັນກະ ບໍ່ແມ່ນຫາງ່າຍໆເນາະ. ເພື່ອຊິກະເບິ່ງກ່ອນໄປນຳຫັ້ນນະ. ໂດຍ ຄ່ອຍເປັນຄ່ອຍໄປ ເນາະພີ່ນ້ອງ ກະປະມານນີ້ແຫຼະ ມາອະທິບາຍໃຫ້ພໍ່ແມ່ພີ່ນ້ອງ FC ເຂົ້າໃຈ. ຫາເພິ່ນນະ ເພິ່ນກໍດີໃຈຢູ່ ແຕ່ວ່າຍັງໃກ້ຄົນໂພດນີ້ແຫຼະ ມັນຕິດບັນຫາຕົວນີ້ແຫຼະເນາະພີ່ນ້ອງ. ດຽວເພິ່ນວ່າຟັງເບິ່ງກ່ອນ ເພິ່ນວ່າ ເພິ່ນກໍຍັງບໍ່ໄດ້ຕັດສິນໃຈ. ໂອ້ຍ ບໍ່ເປັນຫຍັງດອກ ກະຖືວ່າດີແລ້ວ ໄດ້ຢູ່ຫັ້ນ ຄຳວ່າໄດ້ດິນຢູ່ຫັ້ນນະດີທີ່ສຸດເລີຍ ເປັນຄວາມໂຊກດີຂອງລາວ. ຄັນຄືວ່າເຮົາໄປເວົ້າວ່າ ສົມມຸດວ່າເຮົາໄປຫາຢູ່ໃນບ້ານໄດ້ນີ້ ລາວແຮ່ງບໍ່ຢາກໄປຢູ່ນະ ຄັນວ່າ ແຮ່ງບໍ່ໄປເນາະ. ຄັນວ່າ ຄັນຫ່າງປານນີ້ ຫ່າງໝູ່ປະມານ 100 ແມັດພຸ້ນໄດ໋ເນາະ. ລາວຍັງວ່າໄກ ຢູ່ເອື້ອຍຂອງລາວຢູ່ ຊິໄປຫຍັງ. ຄົນເຮົາກໍຢູ່ນຳຄົນນັ້ນແຫຼະ ວ່າເນາະ ຊິໄປຢູ່ຜູ້ດຽວເນາະ. ປາໂຕ ເປັນຫຍັງມານີ້ ໂອ້ຍ ໃຜຢູ່ຮູ້ຈັກເນາະ. ແມ່ນໆ ເອົ້າ ກໍປະມານນີ້ເນາະພີ່ນ້ອງເນາະ. ກໍຖາມທາງທີມງານເຮົາເລັກໆນ້ອຍໆ ຂ້ອຍກໍຊິກັບແລ້ວ ຂ້ອຍກໍໄດ້ ຜູ້ ປາໂຕ ມືດຄຶ້ມມາແລ້ວຜູ້ ຜູ້ ພີ່ນ້ອງເອີຍ ແລ່ມາແລ້ວຜູ້ ປາໂຕ ເບິ່ງໆ ໃຫ້ເບິ່ງບັນຍາກາດກ່ອນ. ເອົ້າ ບັນຍາກາດກໍປະມານນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ກໍໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ອ້າວ ຂໍຕົວລາໄປກ່ອນເດີພີ່ນ້ອງ ສະບາຍດີ ສະຫວັດດີ.